ອີກແລ້ວພີ່ນ້ອງ ອີກແລ້ວ ມື້ນີ້ກໍໄດ້ ຈຸ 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 ວ່າຊັ້ນ ກ້ອຍ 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 ກິນກັບຊາວໜຸ່ມຊ່າງໄຟຟ້າ ມື້ນີ້ກໍໄດ້ ຫົວໜ້າຫ້ອງການໄຟຟ້າເພິ່ນອອກມາບ້ານນອກວ່າຊັ້ນ ຢາກກິນຊອຍຈຸວ່າຊັ້ນ ຢາກກິນຊອຍຈຸ ຄືເກົ່າຫັ້ນແຫຼະພີ່ນ້ອງ ຄົນເກົ່າໃຜກໍຊິຮູ້ວ່າຊັ້ນ ເລຂາຊາວໜຸ່ມໄຟຟ້າມາໃຫ້ເຮັດໃຫ້ກິນ ມື້ນີ້ກໍໄດ້ ທ່ານລຳເງິນ ທ່ານໝໍລຳເງິນ ປາດໂທ້ ໜ້າທີ່ເພິ່ນນີ້ກໍຫຼາຍອັນຫຼາຍຢ່າງກໍໄດ້ ຊິເອີ້ນທ່ານໝໍລຳເງິນກໍໄດ້ວ່າຊັ້ນ ຊິເອີ້ນຫົວໜ້າໄຟຟ້າກໍໄດ້ ຊິເອີ້ນເລຂາຊາວໜຸ່ມກໍໄດ້ວ່າຊັ້ນ. ມື້ນີ້ກໍເປັນວັນສຸກແດ່ ເພິ່ນເວົ້າ ມາບ້ານນອກທັງທີກໍຢາກກິນກ້ອຍເນື້ອວ່າຊັ້ນ ເພິ່ນເອງລົງມືເຮັດແຊບໆເນາະເຈົ້າ ສີມືຂອງທ່ານລຳເງິນ ອັນນີ້ແຊບ ເພິ່ນວ່າ ແຊບຫຼາຍ ໃສ່ຜົງແຊບຫຼາຍ ຜົງນົວຫຼາຍ ແຊບຫຼາຍ ຊ່ຳນັ້ນ. ເອົາເຂົ້າຂົ້ວລົງບາດນີ້ ເພິ່ນວ່າ ພໍ ຍັງວ່າ ເອົາອີກບາດໜຶ່ງ ຄັກໆໆໆ ວ່າຊັ້ນ ຊ່າງສີມືເຮັດກິນ ອັນນີ້ກໍກຸບອັນໜຶ່ງອີກ ປາດໂທ້ ຊິເອີ້ນຫຍັງເດ້ ເພິ່ນເຮັດເປັນຄູ່ອັນຄູ່ຢ່າງວ່າຊັ້ນ. ຈົບມາແຕ່ດັອກເຕີກໍມາເຮັດວຽກໄຟຟ້າກໍມາ ບັດຊາວໜຸ່ມເພິ່ນວ່າໃຫ້ເປັນຫົວໜ້າຊາວໜຸ່ມໄຟຟ້າອີກເດີເຈົ້າວ່າຊັ້ນ ເພິ່ນກໍຈັດໃຫ້ທຸກຢ່າງ ວ່າແຕ່ສີມືເພິ່ນຈົບມາແຕ່ປະເທດຫວຽດນາມພຸ້ນໃດ໋ຫັ້ນ ປະເພດກ້ອຍ ປະເພດເພຍຂົມດົມເຄັ່ງວ່າຊັ້ນ ຈັດໃຫ້ເພິ່ນເລີຍເນາະເຈົ້າ ແຊບໆນຳກັນມື້ນີ້ກໍໄດ້ ໃຜຢູ່ໃກ້ ໃຜຮູ້ຈັກກໍຕາມມາ ຕາມມາ ນີ້ໆໆ ຫາຜັກກໍໄດ້ບາດນີ້ ໂອ້ຍ ລືມຜັກ ບໍ່ຕ້ອງຫາຍາກຫາຊາດອກ ຕຶດໆໆ ມາກໍເປະ ເປະໃສ່ຜັກເຂົ້າໂລດວ່າຊັ້ນ ລ້າງລວກໆໆ ເອົາມາ ນ້ຳບີນີ້ກໍເອົາໄວ້ກ່ອນເຮີ້ຍ ເຫັນວ່າມັນຂົມແລ້ວກໍຊິໃສ່ອີກກໍບໍ່ເປັນແລ້ວເນາະ ນ້ຳບີ ອັນນັ້ນກໍນ້ຳບີ ແດງຕ້ອງຢູ່ ນ້ຳບີກໍເອົາ ຍົກນ້ຳບີລົງໄປບາດນີ້ ເອົາຄຳໃຫຍ່ໆ ແຊບໆ ພີ່ນ້ອງ ຜູ້ມັກຂົ້ວກໍເອົາຂົ້ວບາດນີ້ ບໍ່ແມ່ນຂົ້ວອັນອື່ນດອກ ວ່ານ້ຳສົດ ນ້ຳສົດ ເອົາ ພະອາຈານເພິ່ນນະມາຄອຍໄດ້ຫັ້ນນະ ມື້ນີ້ກໍມາກິນເຂົ້າຢູ່ວັດແດ່ເນາະເຈົ້າ. ຈັດ ຖ້າເຮົາກິນເພິ່ນສັນວ່າຊັ້ນ ແຊບໆ ຄົນລະໝ່ອງລະທີ່ວ່າຊັ້ນ ມື້ນີ້ກໍໄດ້ສີມືເພິ່ນຄືເກົ່າລະ ສີມືສຸດຢ້ຽມ ສຸດແຊບວ່າຊັ້ນ ໃຜໄດ້ກິນເລຍສອກວ່າຊັ້ນ ບ້ານເຮົາວ່າເລຍສອກນີ້ກໍສົມຄວນແລ້ວເນາະເຈົ້າ ໝາກເບັດຂີ້ສູດເກາະຫູບໍ່ອອກແລ້ວ ຄວາມແຊບຄວາມນົວນະເຈົ້າ. ຂ້ອຍກໍຊິໄປລົນເອົາໃບອັນນີ້ມາຕື່ມໄດ້ຈັກໜ້ອຍນີ້ ເອົາ ລົນໆໆ ໃບອັນກາງຂອງເຈົ້າ ໃບກາງຂອງ ກໍຂົມໄປອີກຢ່າງອີກ ເອົາມາເປີ ກິນໄປນຳ ຊອຍໄປນຳໄດ໋ ເອົາມາຕື່ມເນາະເຈົ້າ ຄັນບໍ່ພໍ ຂອງວ່າເຮັດຫຼາຍກໍເວົ້າໄດ໋ເຈົ້າ ມີເຂົ້າຫຼາຍກ່ອນຄົນກິນ ຂອງກິນກໍເຕັມທີ່ແລ້ວນີ້ ສີ່ຖ້ວຍຫ້າຖ້ວຍແລ້ວ ວ່າຊັ້ນ ແຕ່ກໍຍັງປີ້ງຍັງເສີມຢູ່ໄດ໋ ຢູ່ເຕົາໄຟເພິ່ນກໍຍັງມີເສີມມີປີ້ງວ່າຊັ້ນ ກິນເຕັມທີ່ວ່າມື້ພັກມື້ຜ່ອນວ່າຊັ້ນ ໄດ້ກິນສີມືຂອງຊາຍໜຸ່ມອີກແລ້ວວ່າຊັ້ນ ອ້າວ ຈັກຊິເອີ້ນໃດແຫຼະ ລືມໄປ ລືມເອີ້ນ ລືມໄປເນາະເຈົ້າ. ອັນນີ້ກໍເລຂາທະຫານເມືອງ ອັນນີ້ກໍໄດ້ ນັ່ງກິນຫຼຽວໜ້າຫຼຽວຫຼັງກໍແຊບໆນຳກັນຄືເກົ່າເນາະເຈົ້າ ເພາະວ່າກິນຕາມຮົ່ມໄມ້ຮົ່ມຕອກ ຢູ່ແຖວບ້ານນອກກໍແຊບ ແຊບບໍ່ມີໝ່ອງໄວ້ ແຊບບໍ່ມີໝ່ອງວາງເນາະເຈົ້າເນາະ. ກິນ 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 ວ່າຊັ້ນ ຍຸບ ຍຸບ ເອົາ ຜັກຫຍັງກໍເອົາເລີຍ ຜັກນາງເລີດກໍຢູ່ພື້ນພຸ້ນເດີເນາະເຈົ້າ ຂ້ອຍລ້າງມາກໍຂ້ອຍຄຸບເປະມາໃສ່ນີ້ໂລດແຫຼະ ມັນບໍ່ໄດ້ຍາກໄດ້ຊາອີ່ຫຍັງດອກ. ຂອງກິນບ້ານເຮົາ ກິນແຊບຫາງ່າຍເຈົ້າ ກິນແຊບຫາງ່າຍ. ໄດ້ມາບ້ານເກີດທັງທີ ຈັດໜັກຕັດເຕັມວ່າຊັ້ນ ກ້ອຍເນື້ອ ກ້ອຍເນື້ອເນາະເຈົ້າ. ເນື້ອເພິ່ນກໍມາຕະຫຼາດພຸ້ນແຫຼະເນາະເຈົ້າ ມາຕ້ອນມາຝາກ ມາຕ້ອນມາຝາກຜູ້ບໍ່ໄດ້ໄປວ່າຊັ້ນ. ມາແລ້ວກໍແຊບນຳກັນນີ້ແຫຼະ ອຳລຳອຳລຳວ່າຊັ້ນ ຈັດຊິ